ບາຍດີທຸກຄົນ, ສຳລັບມື້ນີ້ນ້ອງແອນນາກໍຈະມາສອນວິທີການສະໝັກ ຫຼືວ່າວິທີການລົງທະບຽນບັນຊີ BX Trade ເນາະ ຫຼືວ່າບັນຊີເທຣດໃນແພລດຟອມ BX ນີ້ ເຮົາມີການລົງທະບຽນແບບໃດ ສະໝັກແບບໃດ. ດຽວມື້ນີ້ນ້ອງແອນນາຈະພາທຸກຄົນໄປສ້າງໄປພ້ອມໆກັນເນາະ, ດຽວໄປເບິ່ງກັນເລີຍ. ສຳລັບຂັ້ນຕອນແລກແລ້ວເນາະ ເມື່ອເຮົາໄດ້ຮັບລິ້ງທີ່ທາງ VIP Member ສົ່ງມາໃຫ້ ຫຼືວ່າມີຄົນທີ່ສົ່ງໃຫ້ເຮົາເນາະ ເຊິ່ງເປັນລິ້ງລົງທະບຽນແບບນີ້ ອາດຈະມີລະຫັດໂຄດຕິດໄປນຳເນາະ, ໃຫ້ເຮົາກົດເຂົ້າໄປຜ່ານລິ້ງທີ່ມີລະຫັດໂຄດຕິດໄປນຳແບບນີ້ເລີຍເນາະ, ກົດເຂົ້າໄປເລີຍ. ຫຼັງຈາກນັ້ນຈະມາຮອດໜ້າຕ່າງໂຕນີ້ເນາະ. ສຳລັບບລັອກທີໜຶ່ງຈະເປັນຊື່ Username ໂຕນີ້ເຮົາໃສ່ຈັ່ງໃດກໍໄດ້ເນາະ, ບໍ່ຈຳເປັນຕ້ອງຈື່. ສ່ວນບລັອກທີສອງແມ່ນອີເມວເນາະ, ອີເມວທີ່ເຮົາຈະສ້າງບັນຊີ BX Trade ເນາະ. ສ່ວນໂຕທີສາມ ແລະ ໂຕທີສີ່ຈະເປັນລະຫັດ Login ເຊິ່ງສອງອັນນີ້ແມ່ນໃຫ້ເຮົາສ້າງເອງກໍໄດ້ ຫຼືວ່າຈະໃສ່ເປັນລະຫັດອີເມວກໍໄດ້. ແລ້ວໃຫ້ສອງອັນນີ້ເນາະ ເຮົາສາມາດຈື່ໄດ້ ແລ້ວກໍຕ້ອງໃຫ້ຄືກັນອີກ. ດຽວເຮົາມາກອກຂໍ້ມູນໃນບລັອກທີໜຶ່ງເລີຍເນາະ. ສຳລັບໂຕນີ້ໃສ່ຈັ່ງໃດກໍໄດ້ເນາະທຸກຄົນ. ແລ້ວມາປ້ອນອີເມວໃນບລັອກທີສອງເນາະ. ໃຫ້ເຮົາກວດສອບເບິ່ງດີໆວ່າອີເມວຂອງເຮົາຖືກບໍ່. ຫຼັງຈາກນັ້ນໃຫ້ເຮົາມາສ້າງລະຫັດເນາະ, ເປັນລະຫັດ Login ທີ່ເຮົາສ້າງຂຶ້ນເອງ ແລະ ຕ້ອງຈື່ນຳ. ແນະນຳໃຫ້ແຄປໄວ້ເນາະທຸກຄົນ ເພື່ອກັນຕອນທີ່ເຮົາລືມ. ຫຼັງຈາກນັ້ນເນາະ ໃຫ້ເຮົາມາກົດຕິກໂຕນີ້ໄດ້ເລີຍ. ກົດຕິກໃສ່ບາດໜຶ່ງ ແລ້ວໃຫ້ເຮົາກົດໃສ່ຄຳວ່າ Sign Up ເນາະ. ຖືວ່າລະຫັດ Login ຂອງເຮົາແມ່ນຍັງບໍ່ຜ່ານໂຕເທື່ອ ກໍຄືຍັງບໍ່ຮອດແປດໂຕເນາະ. ໃຫ້ເຮົາກົດໃສ່ອີກປະມານສອງໂຕ. ຫຼັງຈາກນັ້ນເນາະ ກົດ Sign Up ໄປໄດ້ເລີຍ. ແລ້ວເວລາຕອນນີ້ເນາະ ກໍຈະມີໃຫ້ເຮົາຢູ່ປະມານ 30 ວິນາທີ ກໍຄືໃຫ້ເຮົາໄປ Active ເອົາໃນອີເມວຂອງເຮົາເນາະ. ໂອເຄ ເຮົາຕ້ອງປ່ຽນມາເປັນບັນຊີທີ່ເຮົາລົງທະບຽນບັນຊີ BX Trade ເດີ ໂຕນີ້ເນາະ ແລ້ວກົດເຂົ້າໄປໄດ້ເລີຍ. ຫຼັງຈາກນັ້ນໃຫ້ເຮົາມາກົດຄຳວ່າ Active Now ໂຕນີ້ເນາະ. ແບບນີ້ເລີຍ. ຫຼັງຈາກນັ້ນການລົງທະບຽນບັນຊີ BX Trade ແມ່ນສຳເລັດເປັນທີ່ຮຽບຮ້ອຍເນາະ. ເມື່ອເຮົາຕ້ອງການເຂົ້າລະບົບ BX Trade ໃນຄັ້ງໜ້າ ແມ່ນເຮົາສາມາດເຂົ້າຜ່ານເວັບບຣາວເຊີໂຕໃດກໍໄດ້. ເຊິ່ງຫຼັງຈາກທີ່ເຮົາລົງທະບຽນບັນຊີ BX Trade ເປັນທີ່ຮຽບຮ້ອຍແລ້ວ ອາດຈະຍັງມີການສ້າງລະຫັດທຸລະກຳ ແລະ ລະຫັດ 2FA ເນາະ. ດຽວແອນນາຈະພາໄປເບິ່ງໃນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍເນາະທຸກຄົນ.